ສະບາຍດີທ່ານຜູ້ຊົມ, ຕໍ່ຈາກຕອນທີ່ແລ້ວທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມເລີ່ມອອກຈາກນະຄອນຫຼວງວຽງຈັນ ເພື່ອມຸ່ງໜ້າໄປຫາທ່າລາດ ຫຼືວ່າເຂື່ອນນ້ຳງື່ມ 1 ນັ້ນເອງ. ຫຼັງຈາກທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມໄປຊົມເຂື່ອນນ້ຳງື່ມ 1 ແລ້ວ, ຂ້າພະເຈົ້າກໍໄດ້ຂີ່ລົດລົງມາຈາກພູເນາະ ເພື່ອຈະໄປຕໍ່ເຂື່ອນນ້ຳມັງ 3. ສຳລັບເຂື່ອນນ້ຳມັງ 3 ນີ້ແມ່ນຕັ້ງຢູ່ຫ່າງຈາກເຂື່ອນນ້ຳງື່ມ 1 ປະມານ 30 ກວ່າກິໂລແມັດ ລົງມາທາງໃຕ້. ຕອນນີ້ຂ້າພະເຈົ້າໄດ້ຂີ່ລົດມາຕາມເສັ້ນທາງເພື່ອຈະຂຶ້ນໄປຫາເຂື່ອນນ້ຳມັງ 3. ລຽບຕາມທາງທີ່ຈະຂຶ້ນໄປຫາເຂື່ອນນ້ຳມັງ 3 ນີ້ກໍຈະເປັນໝູ່ບ້ານ ສ່ວນຫຼາຍຈະເປັນຊົນເຜົ່າມົ້ງເນາະທ່ານຜູ້ຊົມ ທີ່ເຄີຍໄດ້ອາໄສຢູ່ເທິງພູເຂົາໃນເມື່ອກ່ອນ. ປັດຈຸບັນເພິ່ນກໍໄດ້ຍົກຍ້າຍລົງມາຢູ່ພື້ນທີ່ລຸ່ມ ຫຼືວ່າຢູ່ຕີນພູ, ຍ້ອນຈາກການສ້າງເຂື່ອນ ກໍເລີຍໄດ້ມີການຍົກຍ້າຍປະຊາຊົນທີ່ເຄີຍທຳມາອາໄສຢູ່ທີ່ເທິງພູເຂົາຄວາຍແຫ່ງນີ້ ກໍເລີຍໄດ້ມາອາໄສ ແລ້ວກໍມາຄ້າຂາຍເຮັດໄຮ່ເຮັດນາຢູ່ຕາມຕີນພູເຂົາຄວາຍ. ອີກບໍ່ພໍເທົ່າໃດເຮົາກໍຈະຮອດໂຮງຈັກທີ່ຜະລິດກະແສໄຟຟ້າເຂື່ອນນ້ຳມັງ 3 ແລ້ວທ່ານຜູ້ຊົມ. ຂີ່ຕາມທາງນີ້ເຫັນໄດ້ວ່າມີທຳມະຊາດທີ່ສວຍສົດງົດງາມຫຼາຍ. ບັນຍາກາດນີ້ ໂອ້ໂຫ ສຸດຍອດເລີຍທ່ານຜູ້ຊົມ. ເຮົາໄປຕໍ່ນຳກັນເລີຍເນາະ. ໄປ ອີກບໍ່ຮອດເທົ່າໃດເຮົາຈະຮອດແລ້ວ. ໄປເລີຍ. ໂອ້ ມີລົດຕອກໆພ້ອມ. I got the cash in the bag, stadium packed. Born a rock star in this life, gon' live it up on the attack. Baby, I'm bad. I just wanna get caught up in this life. I'm crazy, I'm mad, doing no cap. Only God wants you, better go live it up. Cash in the bag, stadium packed. Baby, I'm bad. Yeah. Baby, I'm bad. I just wanna stay bad, stay mad. Chip on my shoulder 'cause they treat me like an outcast. I ain't gonna take that, stay back. I'll be swinging hard till the hits come in all caps. I ain't gonna lay back, pray that someone's gonna help me. Ain't nobody like that. I ain't gonna wait, that's all fact. Give me one shot and I'll never get the throne back. I'm sick of being cautious. I'ma go cause something, can't stop this. I'ma steal everybody's lane, call it shoplift. Sick of hearing everyone complain when they thoughtless. Taste the pain, it's like candy canes. It makes me go change into a better frame, into a better name. Society's insane, we all live for fame, yeah. Cash in the bag, stadium packed. Born a rock star in this life, gon' live it up on the attack. Baby, I'm bad. I just wanna get caught up in this life. I'm crazy, I'm mad. Do it no cap. Only God wants you, better go live it up. Cash in the bag, stadium packed. Baby, I'm bad. Baby, I'm bad. I got the cash in the bag, stadium packed. Born a rock star in this life, gon' live it up on the attack. Baby, I'm bad. I just wanna get caught up in this life. I'm crazy, I'm mad. Do it no cap. Only God wants you, better go live it up. Cash in the bag, stadium packed. Baby, I'm bad. Baby, I'm bad. Cash in the bag, stadium packed. Born a rock star in this life, gon' live it up on the attack. Baby, I'm bad. I just wanna get caught up in this life. I'm crazy, I'm mad. Do it no cap. Only ຕົວນີ້ຈະເປັນອ່າງເກັບນ້ຳທາງດ້ານລຸ່ມຂອງເຂື່ອນທ່ານຜູ້ຊົມ. ຫຼັງຈາກທີ່ເພິ່ນໄດ້ປ່ອຍນ້ຳໄປສູ່ເຮືອນຈັກຢູ່ທາງດ້ານເທິງເນາະ ເອີ້ນວ່າເຮືອນຈັກເຂື່ອນໄຟຟ້ານ້ຳມັງ 3 ຢູ່ທາງດ້ານເທິງພຸ້ນ. ຕົວນີ້ຈະເປັນນ້ຳທີ່ເພິ່ນປ່ອຍລົງມາແລ້ວ ຈະເປັນອ່າງເກັບນ້ຳຂະໜາດໃຫຍ່ເນາະ ເພື່ອເປັນບ່ອນຫາປູຫາປາຂອງພໍ່ແມ່ປະຊາຊົນຢູ່ແຖວນີ້ແຫຼະທ່ານຜູ້ຊົມ. ວ້າວ ທຳມະຊາດສວຍງາມຫຼາຍ. ເຂດນີ້ກໍຈະເປັນເຂດອຸທິຍານແຫ່ງຊາດພູເຂົາຄວາຍທ່ານຜູ້ຊົມ. ບວກໃສ່ກັບການພັດທະນາໃນເມື່ອກ່ອນ ທາງແຖວນີ້ນີ້ຖືວ່າເປັນທາງດິນແດງເນາະ ເປັນທາງລຸກລັງ ບໍ່ສາມາດທ່ຽວໄປທ່ຽວມາໄດ້. ທ່ຽວໄປທ່ຽວມາສ່ວນຫຼາຍກໍແມ່ນໃຊ້ລົດຕອກໆ ລົດທີ່ມີຄວາມສູງ ຈຶ່ງສາມາດໄປໄດ້. ແຕ່ປັດຈຸບັນນີ້ເພິ່ນຄຽງຄູ່ກັບການພັດທະນາ ເພິ່ນກໍໄດ້ມີການປູຢາງຂຶ້ນໄປທາງດ້ານເທິງ ໄປຫາໂຕເຂື່ອນ. ໃນອະນາຄົດເພິ່ນອາດຈະປູຂຶ້ນໄປເທິງພຸ້ນແຫຼະທ່ານຜູ້ຊົມ. ແລະນີ້ກໍຄືພາບບັນຍາກາດທີ່ຂ້າພະເຈົ້າໄດ້ເກັບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ໃນທີ່ສຸດເຮົາກໍຮອດຈຸດໝາຍປາຍທາງແລ້ວທ່ານຜູ້ຊົມ. ທາງດ້ານໜ້າຂອງທ່ານຜູ້ຊົມນັ້ນຈະເປັນໂຮງຈັກຂອງເຂື່ອນໄຟຟ້ານ້ຳມັງ 3. ເພິ່ນຈະເຈາະອຸໂມງຕັ້ງແຕ່ເທິງພູລົງມາ ເພື່ອຈະເອົານ້ຳມາປັ່ນຢູ່ໂຮງຈັກແຫ່ງນີ້ ເພື່ອເຮັດເປັນກະແສໄຟຟ້າເນາະທ່ານຜູ້ຊົມ. ທາງດ້ານລຸ່ມນີ້ຈະເປັນອ່າງເກັບນ້ຳຂະໜາດນ້ອຍ ຫຼັງຈາກທີ່ໄດ້ມີການປັ່ນກະແສໄຟຟ້າຢູ່ໂຮງຈັກໂຕນີ້ແລ້ວເນາະ. ຖ້າວ່າເຮົາຈະໄປຫາໂຕເຂື່ອນແທ້ໆ ແມ່ນຕ້ອງຂຶ້ນໄປທາງດ້ານນີ້ທ່ານຜູ້ຊົມ, ຂຶ້ນໄປປະມານ ໂອ້ ເກືອບ 10 ກິໂລໄດ້. ແຕ່ວ່າ 10 ກິໂລໃນການຂີ່ຂຶ້ນພູນີ້ບໍ່ງ່າຍເລີຍ. ແລ້ວຜູ້ໃດທີ່ເຄີຍເບິ່ງຄລິບວິດີໂອເກົ່າຂອງຂ້າພະເຈົ້າທີ່ເຄີຍຂຶ້ນໄປ ແມ່ນມີຄວາມທໍລະຫົດຫຼາຍ. ສະນັ້ນຕອນນີ້ກໍປະມານ 6 ໂມງປາຍແລ້ວ, ຂ້າພະເຈົ້າກໍບໍ່ຢາກສ່ຽງເນາະ, ຢ້ານມັນມືດ. ຄັນວ່າເປັນຫຍັງມາ ມັນຊິບໍ່ມີຄົນຊ່ວຍເຮົາ, ກໍເລີຍເອົາຮອດນີ້ດີກວ່າເນາະ. ເພາະວ່າຖ້າວ່າຂຶ້ນໄປປະມານເກືອບ 10 ກິໂລພຸ້ນແຫຼະ, ຢູ່ຈອມພູເຂົາຄວາຍເລີຍທ່ານຜູ້ຊົມ. ອັນນີ້ໃຫ້ເບິ່ງພາບບັນຍາກາດເນາະ. ວ້າວ ຕອນນີ້ແສງຕາເວັນກຳລັງສາດມາ, ເຫັນວິວທຳມະຊາດ ພູຜາປ່າໄມ້ ສວຍສົດງົດງາມຫຼາຍ. ທາງດ້ານໃນນີ້ຈະເປັນແຄ້ມຂອງພະນັກງານໄຟຟ້າ ຈະເຂົ້າທາງດ້ານນີ້ເນາະທ່ານຜູ້ຊົມ, ແຄ້ມ. ເຮົາບໍ່ສາມາດເຂົ້າໄປທາງດ້ານໃນໄດ້ ເພາະວ່າເພິ່ນບໍ່ໃຫ້ຄົນພາຍນອກເຂົ້າໄປ. ສະນັ້ນເຮົາຈະຖ່າຍຢູ່ບໍລິເວນອ້ອມຮອບນີ້. ທາງດ້ານນີ້ແມ່ນເຮົາຈະລົງເມືອວຽງເຮົາໄປທາງດ້ານນີ້ທ່ານຜູ້ຊົມ. ຖ້າວ່າຢາກຂຶ້ນໄປໂຕເຂື່ອນແທ້ໆ ແມ່ນໃຫ້ຂຶ້ນໄປທາງດ້ານພຸ້ນ. ແຕ່ວ່າທາງມັນຈະບໍ່ເປັນແນວນີ້ທ່ານຜູ້ຊົມ. ທາງປູຢາງນີ້ນະ ມັນຈະຮອດແຕ່ໜ້າເຂື່ອນເທົ່ານີ້ແຫຼະ. ເຫຼືອຈາກນັ້ນແມ່ນເປັນທາງດິນແດງ ທໍລະຫົດອົດທົນຂະໜາດ. ຂ້າພະເຈົ້າບໍ່ສ່ຽງເນາະ ເພາະວ່າຕອນນີ້ກໍປະມານ 6 ໂມງປາຍແລ້ວ. ຖ້າວ່າເຮົາໄປຮອດພຸ້ນກໍປະມານ 7 ໂມງ 7 ໂມງເຄິ່ງ ຊົ່ວຊິຮອດໜ້າເຂື່ອນ ແລ້ວກະຕາເວັນຕົກແລ້ວ ບັດລົງມາເປັນຫຍັງບໍ່ຮູ້ ບໍ່ຮັບປະກັນ. ສະນັ້ນ ເຊບຕີ້ດີກວ່າ ເຮົາຈະຮອດແຕ່ເທົ່ານີ້ພໍເນາະທ່ານຜູ້ຊົມ. ອັນນີ້ໃຫ້ທ່ານຜູ້ຊົມໄດ້ເບິ່ງພາບບັນຍາກາດ. ໃນທີ່ສຸດເຮົາກໍຮອດຈຸດໝາຍປາຍທາງ ນັ້ນກໍຄືເຂື່ອນໄຟຟ້ານ້ຳມັງ 3. ເຊິ່ງຕັ້ງຢູ່ເຂດປ່າສະຫງວນແຫ່ງຊາດພູເຂົາຄວາຍເນາະທ່ານຜູ້ຊົມ. ນີ້ກໍຈະເຫັນປະຊາຊົນ ພໍ່ແມ່ປະຊາຊົນເຂົາເຈົ້າຂີ່ລົດລົງມານີ້ ຕັດຟືນລົງມາແຕ່ພູພຸ້ນ. ລົດນີ້ຕ້ອງແມ່ນລົດທີ່ວ່າໄດ້ມີການດັດແປງແລ້ວທ່ານຜູ້ຊົມ, ໂຫຼດໃຫ້ມັນສູງຂຶ້ນກວ່າເກົ່າ ເພາະວ່າທາງດ້ານເທິງນີ້ ທາງຂຶ້ນຈະບໍ່ໄດ້ເປັນທາງປູຢາງຄືແນວນີ້, ຈະເປັນທາງດິນແດງ ແລ້ວກໍມີທັງໝາກຫີນ ມີທັງໂຂດຫີນຫຍັງຫຼາຍ. ຂ້າພະເຈົ້າເຄີຍຂຶ້ນໄປເທື່ອໜຶ່ງແລ້ວ, ແຕ່ວ່າຄັນຊິໄປ ລົດເຮົາຕ້ອງຮັບປະກັນ ແລ້ວກໍອີກຢ່າງຕ້ອງເຊັກລະບົບໃຫ້ມັນດີໆເນາະ, ແລ້ວກໍມາບໍ່ຕ້ອງຄ່ຳຫຼາຍ. ຖ້າວ່າມັນເປັນຫຍັງໄປຢູ່ທາງດ້ານເທິງພູ ມັນບໍ່ມີຄົນທ່ຽວໄປທ່ຽວມາ, ມີກໍມີໜ້ອຍເນາະ. ສະນັ້ນ ຖ້າເປັນຕອນຄ່ຳນີ້ຈະເຮັດໃຫ້ເຮົາແບບວ່າອັນຕະລາຍຫັ້ນລະເນາະ. ນີ້ພາບບັນຍາກາດ ແຕ່ວ່າກໍເຫັນໄດ້ມີພໍ່ແມ່ປະຊາຊົນ ໂດຍສະເພາະພໍ່ແມ່ປະຊາຊົນຊົນເຜົ່າມົ້ງເນາະ ເພິ່ນໄດ້ອາໄສຢູ່ບໍລິເວນເທິງພູພຸ້ນແຫຼະທ່ານຜູ້ຊົມ. ເພິ່ນກະຂີ່ຂຶ້ນໄປ ທ່ຽວໄປທ່ຽວມາ ແຕ່ວ່າລົດເພິ່ນນີ້ຮັບປະກັນໂຫຼດຂຶ້ນຢ່າງສູງນະ. ສະແດງວ່າລົດເພິ່ນນີ້ກະຖືວ່າໄດ້ທ່ຽວໄປທ່ຽວມາຫຼາຍລົບຫຼາຍຕ່າວດົນເຕີບແລ້ວ ກະເລີຍສາມາດຂຶ້ນໄປໄດ້. ໂອກາດໜ້າຂ້າພະເຈົ້າຈະມາໄວກວ່ານີ້ ແລະກະພາທ່ານຜູ້ຊົມຂຶ້ນໄປທາງດ້ານເທິງ ເພື່ອຈະໄປເບິ່ງກະໂຕເຂື່ອນໄຟຟ້ານ້ຳມັງ 3 ເນາະ. ໂອເຄ ໃນທີ່ສຸດເຮົາກໍກຽມຕົວກັບບ້ານແລ້ວ. ຂໍຂອບໃຈສຳລັບການຕິດຕາມ ແລະເປັນກຳລັງໃຈໃຫ້ກັບຊ່ອງຕຸ້ມຕາມອອນທົວ. ຢ່າລືມກົດໄລ ກົດແຊ ແລະກົດ Subscribe ແດ່ເດີ. ເອົາເປັນວ່າຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.